ທາງນັ້ນແມ່ນອາຈານໃຫຍ່ສິລິພົນເນາະ ເພິ່ນໄດ້ປະກາດ ກໍເຫັນໃນເອກະພາບເນາະ ແລະ ຢາກປະຊາສຳພັນນຳບັນດາທ່ານໃນຄວາມຮັບຜິດຊອບ ທັງຄະນະບ້ານ ຄະນະສິລະປະ ໃນການຊ້ອມນີ້ເນາະ ຂ້າພະເຈົ້າກໍໄດ້ເວົ້າໃຫ້ເບິ່ງແລ້ວ ອັນນີ້ແມ່ນບໍ່ທັນໃຫ້ເມືອໃດເນາະ ບໍ່ແມ່ນວ່າແຫ່ແລ້ວເມືອ ແຕ່ກ່ອນ ແຕ່ກ່ອນເນາະ ອັນນີ້ເປັນແບບຈຳລອງ ເຮົາເອີ້ນວ່າຮູ້ຈຸດຢືນທາງໃດ ຢູ່ເບື້ອງໃດເນາະ ຫຼັງຈາກພົ້ນລຸ້ນມາແລ້ວກໍ ທາງຄະນະກຳມະການຂັ້ນແຂວງເຮົາໄດ້ໝາຍໃຫ້ແລ້ວ ຮູ້ຈຸດເຮົາຈະໄດ້ຊ້ອມໃຫຍ່ ໃຫ້ຕື່ມກ້າວເຂົ້າມາຕື່ມອີກເນາະ ແລະ ພຽງແຕ່ໃຫ້ຕິດຕາມເດີ ທາງອາຈານ ຄູອາຈານ ທາງຄະນະບ້ານ ໃຫ້ສະຫາຍເມີຍ ຍ້າຍ ຄະນະສະພາແມ່ຍິງເວົ້າມາໄດ້ ບໍ່ທັນໄດ້ໃຫ້ເມືອເນາະ ຖ້າຊ້ອມ ມື້ນີ້ຊິໄດ້ຊ້ອມອອກກຳລັງແດດຈ້າ ບໍ່ໄດ້ແດດຮ້ອນ ໄດ້ຊ້ອມໃໝ່ ເອົາສີສັນໜ້ອຍໜຶ່ງເດີ ບັນດາພາກສ່ວນ ທຸກກ້ອນກຳລັງ ທຸກການສະແດງເນາະ ຖືວ່າເຮົາໄດ້ ຍັງໄດ້ລໍຖ້າທາງຄະນະກຳມະການເນາະ ແຕ່ວ່າຍັງຊ້ອມໄດ້ບໍ່ທັນໄດ້ຮອດ ຍັງສິລະປະດົນຕີໂຮງຮຽນເນາະ ທາງຄູຍັງບໍ່ຊອກ ມາຮອດແລ້ວບໍ່? ຍັງຫຼາຍຄົນ ຍັງຫຼາຍຄົນຫຼາຍແບບ. ເນາະ ເຮົາພະຍາຍາມໃຫ້ແຕ່ມີນັກສະແດງ ແຕ່ວ່າເຮົາຢາກຢູ່ມຸມໃດທີ່ວ່າເຮົາຖ່າຍໄດ້ ແລ້ວເຮົາຂໍໃຫ້ຄວາມຮ່ວມມືໃຫ້ມັນເປັນລະບຽບຮຽບຮ້ອຍເນາະ ບໍ່ຢາກໃຫ້ໄປຢູ່ກັບຂະບວນຟ້ອນຕົວຈິງຫັ້ນນະ. ເຮົາອາດຈະຢູ່ມຸມໃດມຸມໜຶ່ງບໍ່ເນາະ ແລ້ວກໍບໍ່ບັງໜ້າແຂກ ບໍ່ບັງອັນນ່າປະທານຫຍັງອື່ນໆ ເພື່ອການໂຄສະນາ ການເຜີຍແຜ່ ພວກເຮົາຖືວ່າສະໜັບສະໜູນເນາະ ບໍ່ໄດ້ຈຳກັດເນາະ ຖືວ່າໃຫ້ບັນດາທ່ານໄດ້ປະກອບສ່ວນໂຄສະນາເຜີຍແຜ່ຮີດຄອງປະເພນີວັດທະນະທຳດັ່ງກ່າວນີ້. ເຈົ້າ ຂອບໃຈຫຼາຍໆ. ນີ້ຄືຄຳແນະນຳໃຫ້ບັນດາທ່ານຜູ້ຖ່າຍຮູບກັບແບ່ງເວລາບໍ່ໃຫ້ມັນສັບສົນກັບຜູ້ຟ້ອນ ແລະ ຫຼາຍໆທ່ານທີ່ເພິ່ນຈະມາຖ່າຍ. ສະນັ້ນ ມຸມໃດທີ່ດີທີ່ສຸດ ແລະ ມີຮູບພາບແຈ້ງທີ່ສຸດ ກໍໃຫ້ໄປຖ່າຍຈຸດທີ່ມັນເປັນຮູບພາບທີ່ງົດງາມນະ. ເພາະວ່າຕອນແລງຕອນບ່າຍນີ້ ຕາເວັນມັນຈະສາດມາທາງທິດຕາເວັນຕົກ. ແຕ່ໃດໆກໍຕ້ອງແບ່ງມຸມ. ບັນດານັກຖ່າຍກໍມາຢູ່ກໍລ້ຳໜ້າກັນກໍບໍ່ງາມ. ສະນັ້ນຕ້ອງໃຫ້ມັນຢູ່ລຽນ ແຕ່ຈົ່ງວ່າງໃຫ້ກັບຜູ້ສະແດງຕົວຈິງຫັ້ນ. ເອົາ ໄປລອງຈັດໆເດີ ແຊບຊາຍແຊບອ້າຍ. ອັນໃດເປັນຂະບວນຕອກຕຸ່ມຕອກຫາງ ພາສາວີລະໃຫ້ໄປ. ເລີ່ມເຂດຈຸດຊຸມໂພນງາມ ເຂດໂພນງາມ ໂຣໄຮ ເຂດໂພນງາມ ເບິ່ນມາຍິດກະໄປວີນ ກະເບິ່ນເບຍກັນ ຕັກປັນອະລິດປັນຊ່ວງເວລາບົນພູ ແຕ່ລະບ່ອນກະເບິ່ນແຜ່ພາຍໃຫຍ່ກວ້າງເປີດຈະກັນຍິດ ບັດນີ້ ເອົາ ໃສ່ກະພໍດີໄວພໍດີເຈຍເດີ. ໄວໂພດກະຕ້ອງອໍ ເຈຍໂພດກະຕ້ອງອໍ ໃຫ້ເບິ່ງຈັດທອດເຂົ້າໄປເປັນຂະບວນພໍດີຕໍ່ຫາງກັບຜູ້ຟ້ອນ ເຮັດຈັ່ງໃດມັນຊິເປັນພາບອັນສວຍງາມ. ດີແທ້ແລະແມ່ນຕອນແຫ່ງານບຸນ ນີ້ ອະໄລຕຳໜິເດີ ຕາວັນບົດ ຕາວັນບາດ. ແຕ່ລະທ່ານ ເຫດສະພາບການສະແດງຄັ້ງໃດ ຢ່າງໄມ່ອອຈຶດຈະລະ. ກໍໄດ້ໄປໄຮ່ນາມົນກະບອງ ກະງຽວສະຫຼອງກະບອງຜູ້ທວງ ຕອນໃນ ຕາມ ຄູບາອາຈານ ບັນດາທ່ານຜູ້ນຳ ຕະຫຼອດເຖິງພີ່ນ້ອງປະຊາຊົນທີ່ທຸກທ່ານ ກຳລັງເຫັນການສະແດງ ຄວນສະຫຼອງກະບອງ ໄປກັນ ໃຫ້ຮ່ວມກັນນຳ ຜູ້ຄົນຂຽນຈາກຈານພຽງພ້ອມລຸງທັນເວລາ ປະກອບດົນຕີຈາກຈານສິລິພົນ ແສງໂພເພັດ ກ່ອນໂອນທວນເວນ ຫຼໍ່ແດງຂອງພີມໂພດງາມ ເຈົ້າຈະໄດ້ໂດຍສະເພາະ. ນີ້ແມ່ນການສະແດງສົດ ເພື່ອຈະເຂົ້າພິທີບານສຸດທ້າຍໃນຕອນບ່າຍ. ເຖິງແມ່ນວ່າຈະຝຶກຊ້ອມມາຫຼາຍຄັ້ງຫຼາຍຫົນແລ້ວ, ແຕ່ເພື່ອໃຫ້ເຂົ້າຮ່ອງເຂົ້າຮອຍ, ສະນັ້ນໄດ້ສະແດງ ທົດສອບອີກຄັ້ງໜຶ່ງ ກ່ອນຈະອອກໄປແຫ່ກະບອງ ຫຼັງຈາກກັບມາຈາກແຫ່ກະບອງ ພວກເຮົາຈະໄດ້ສະແດງສົດຢູ່ໃນເວທີນີ້ ລ້ຳເລິກຄຸນງາມຄວາມດີຂອງພີ່ນ້ອງຊາວ ໃຫ້ຄວາມຜູກພັນສາມັກຄີອັນແໜ້ນໜາ ລະຫວ່າງຂັ້ນເທິງ ແລະ ຂັ້ນລຸ່ມ ການນຳຂັ້ນສູງຮອດພື້ນຖານ ມີຄວາມຜູກມັນສາມັກຄີໜັກແໜ້ນ ສຽງຫົວສະໜຸກສະໜານຂອງພີ່ນ້ອງຊາວຊຸມຊົນຄົນງາມຂອງເຮົາ ໃນເຜົ່າ ໃນຮາກເຜົ່າ ຄືເຜົ່າບຣູ ໃນຂະບວນການປະຕິວັດປົດປ່ອຍຊາດຜ່ານມາ ພີ່ນ້ອງລູກຫຼານຊາວບຣູ ວ່າແຕ່ເພດ ເພດຊາຍ ເພດຕ່າງ ລ້ວນເທອອກເຫື່ອເທແຮງໃຫ້ ເພື່ອໄດ້ຮັບຜົນປະໂຫຍດ ປະເທດຊາດຂອງພວກເຮົາໄດ້ຮັບຄວາມເປັນເສລີພາບມາເທົ່າປັດຈຸບັນນີ້ ໄດ້ຮັບຜົນປະໂຫຍດອັນຍິ່ງໃຫຍ່ ງານຂອງພີ່ນ້ອງ ອັນສົມຄວນຊື່ນໄດ້ ນີ້ແມ່ນສຽງລຳ ສຽງເພງ ສະຫຼອງງານບຸນກະບອງ ເອົາ ຊ່ວຍໃຫ້ນຳແດ່ເດີ. ໂອ້. ງານ ນັກຮ້ອງ ແລະ ຄົນເນາະ.